ຍິ້ມ ຍິ້ມ ຍິ້ມ. ອ້າວ ອ້າວ ນອນຫຼັບແລ້ວຍິ້ມ. ອໍ ຕື່ນລະ. ໂອ້ຍ ຕົວຍຸງ ຕົວຍຸງ ຕົວຍຸງ. ໂອ້ ຕົວຍຸງ ຍຸງກັດນ້ອງ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄາເນາະ. ຄືມື້ນີ້ເຮົາຢູ່ບ້ານເນາະ ບໍ່ໄດ້ໄປໃສ ຢູ່ບ້ານ ອົມລູກອົມຫຼານ. ສະບາຍດີທຸກຄົນ. ຕອນນີ້ນອນຫຼັບຢູ່ ນອນຫຼັບແລ້ວກໍແບບວ່າຝັນຍິ້ມຄົນດຽວ. ນີ້ ຈັກປີແລ້ວວະ ເຮົາມາ ນ້ອງມາພີ້ຈັກປີ? ພໍດີປີໜຶ່ງເຕັມໆເນາະ ສາວຄູມາຢູ່ນີ້ປີ ເດືອນ 12 ວັນທີ 2 ເນາະ ຕອນນັ້ນເນາະ. ຕອນນີ້ວັນທີ ນັ້ນລະ ໄດ້ປະມານປີປາຍ ແຕ່ວ່າເຮົາຄົບກັນມາ ໄດ້ປະມານ 4 ປີແລ້ວກະ ປີ 2020 ເດ້ 3 ປີປາຍ 3 ປີປາຍ ຊິເຂົ້າ 4 ປີແລ້ວ. ນີ້ຄືຜົນງານຂອງເຮົາ ຜົນງານ 4 ປີຂອງເຮົາ. ເບິ່ງພີ້ສາວຄູ ນີ້ ໃຫ້ຮູບກັນ ຜົນງານ 4 ປີຂອງເຮົາເດ້ນີ້. ທີ່ຈິງອັນນີ້ ຢ່າງທີ່ບອກໄປຫັ້ນແຫຼະ ທີ່ຈິງອັນນີ້ ເຮົາ ສາວຄູກໍບໍ່ໄດ້ຢູ່ພີ້ ຂ້ອຍກໍບໍ່ໄດ້ຢູ່ພີ້ເນາະ ເປັນຄົນມາຢູ່ໃໝ່ໝົດ ເປັນຄົນມາຢູ່ໃໝ່ໝົດ ແລ້ວກໍ ກໍເລີຍວ່າຕ້ອງໄດ້ເລີ່ມຕົ້ນໃໝ່ໝົດ ຕ້ອງໄດ້ເລີ່ມຕົ້ນໃໝ່ໝົດເນາະ. ອັນນີ້ສາວຄູກໍຢູ່ຫຼວງນ້ຳທາ ມັນຄົນລະແຂວງ ຄົນລະຈັງຫວັດກັນເດ້ພີ່ນ້ອງເອີຍ. ຂ້ອຍກໍຢູ່ອຸດົມໄຊເນາະ ອັນນີ້ຈະເປັນບໍ່ແກ້ວ ໝາຍຄວາມວ່າ ມາຢູ່ ທັງສອງເຮົານີ້ບໍ່ໄດ້ເປັນຄົນພື້ນທີ່ນີ້ແຕ່ເດີມເນາະ. ແມ່ນ ເຮົາຫາໃຫຍ່ມາ ນີ້ ໃຫຍ່ມາແລ້ວກໍມາຢູ່ພີ້ ກໍເລີຍວ່າມີເລື່ອງລາວອັນໜຶ່ງຊິເລົ່າໃຫ້ທຸກຄົນໄດ້ຟັງກັນ ກ່ຽວກັບຂອງຄວາມເຊື່ອຂອງຊົນເຜົ່າອາຂ່ານະ. ອາຂ່າຄືຄົນເຖົ້າຄົນແກ່ເຂົາເຊື່ອວ່າຫຼັງຈາກທີ່ຕາຍແລ້ວເນາະ ວິນຍານຂອງເຮົາຊິກັບໄປຍັງປະເທດຈີນນະ. ເພາະວ່າບໍ່ວ່າແຕ່ອາຂ່າເນາະ ໂດຍສະເພາະມັນຈະເປັນພວກເຜົ່າມົ້ງແດ່ ພວກອິວມຽນແມ່ນຫຍັງນະ ເຂົາກໍມີຄວາມເຊື່ອແບບນີ້. ທີ່ຈິງມັນກໍຕັ້ງແຕ່ດັ້ງເດີມນີ້ ເຮົາແບບວ່າຖິ່ນຖານກຳເນີດຂອງເຮົາມັນຢູ່ປະເທດຈີນນະນະ ກໍເລີຍວ່າມີຄວາມເຊື່ອວ່າ ຖ້າມື້ໜຶ່ງເນາະ ເສຍຊີວິດລົງໄປແລ້ວ ເຮົາຊິກັບໄປຫາບັນພະບຸລຸດຂອງເຮົາຢູ່ທີ່ປະເທດຈີນນະ. ນີ້ມີຄວາມເຊື່ອແບບນີ້ເນາະ ແລະມັນມີ ໜ້າຈະເປັນແບບວ່າອານາຈັກຂອງອາຂ່າໃນເມື່ອກ່ອນ ໜ້າຈະເປັນແຖວຢູ່ໃນມົນທົນຢູນນານນັ້ນແຫຼະ ບໍ່ໄດ້ກວ້າງຂວາງປານຫຍັງດອກ. ມັນມີເອີ້ນວ່າໝູ່ບ້ານຈາແຕະນະ. ທຸກມື້ນີ້ກໍຍັງມີເນາະ ຍັງມີໝູ່ບ້ານນັ້ນຢູ່ເນາະ ແຕ່ວ່າຈະເປັນອາຂ່າຮານີເນາະ ທີ່ອາໄສຢູ່ຫັ້ນ. ພາສາມັນກໍຄ້າຍໆກັນ ແຕ່ວ່າບໍ່ໄດ້ຄືກັນໝົດທຸກຢ່າງນະ. ມັນກໍຈັດຢູ່ໃນພາສາດຽວກັນເນາະ ແຕ່ວ່າມີບາງຄຳທີ່ຕ່າງກັນໄປເນາະ. ຍັງມີຢູ່ເນາະ ຍັງມີໝູ່ບ້ານຕົວນັ້ນຢູ່ ໝູ່ບ້ານຈາແຕະນະ ຈາແຕະເນາະ. ເຊື່ອວ່າຄົນອາຂ່າ ບໍ່ວ່າຈະຢູ່ໄທ ຈະຢູ່ລາວ ຈະຢູ່ຫວຽດນາມ ຈະຢູ່ພະມ້າ ແມ່ນຫຍັງກໍແລ້ວແຕ່ເນາະ ເຂົາມີຄວາມເຊື່ອວ່າອາຂ່າທັງໝົດມາຈາກປະເທດຈີນ ຄືໝູ່ບ້ານຈາແຕະນັ້ນແຫຼະ. ນີ້ຄືຖິ່ນຖານກຳເນີດຂອງຊົນເຜົ່າອາຂ່າເນາະ. ກໍເລີຍວ່າມີຄວາມເຊື່ອວ່າຫຼັງຈາກທີ່ແບບວ່າເຮົາລ່ວງລັບໄປແລ້ວ ດວງວິນຍານຂອງເຮົາຈະກັບໄປຫາເພິ່ນ ເພາະວ່າບັນພະບຸລຸດຂອງເຮົາຜູ້ເປັນຕົ້ນກຳເນີດຂອງອາຂ່າຈະຢູ່ພຸ້ນເດ້. ເຂົາເຊື່ອວ່າຊິກັບໄປຢູ່ພຸ້ນເນາະ ກັບໄປຫາບັນພະບຸລຸດເນາະ. ແລ້ວກໍອີກບັນຫາໜຶ່ງທີ່ແບບວ່າເຂົາມີຄວາມອາໄລອາວອນເຖິງແຜ່ນດິນເກີດຂອງເຂົານະ ໃນເມື່ອກ່ອນ ຄືຕາມເຮົາ ຢ່າງທີ່ເຮົາຮູ້ຫັ້ນແຫຼະ ແຕ່ກ່ອນມັນບໍ່ມີເສັ້ນທາງລົດເດ້ ແມ່ນເນາະສາວຄູ? ແມ່ນ. ບໍ່ມີເສັ້ນທາງລົດ ບໍ່ມີເສັ້ນທາງແມ່ນຫຍັງ ຕ້ອງ ກວ່າຊິເດີນທາງມາຮອດລາວ ຊິເດີນທາງມາຮອດພະມ້າ ຮອດໄທນີ້ ຄົງຕ້ອງໃຊ້ເວລາເປັນຫຼາຍສິບຫຼາຍຮ້ອຍປີເນາະ ເຖິງຈະແບບວ່າອົບພະຍົບມາ. ຄືອົບພະຍົບແຕ່ຈີນມາ ຊິມາຢູ່ບໍ່ແກ້ວເລີຍ ມັນບໍ່ແມ່ນເດ້. ເຂົາກໍໄປປະມານ 20-30 ກິໂລ ແລ້ວກະຕັ້ງບ້ານຢູ່ຫັ້ນເນາະ ຢູ່ປະມານ 3-4-5 ປີ ເຂົາກໍອົບພະຍົບມາອີກເນາະ ອົບພະຍົບມາອີກ ຈັ່ງນີ້ນະ. ຄືຫຼາຍໆ ມັນມີຫຼາຍໆສາຍທີ່ແບບວ່າກະແຈກກະຈາຍໄປເນາະ ທີ່ແບບວ່າເວລາອົບພະຍົບເນາະ ມີບາງສາຍກໍເຂົ້າໄປທາງອາຂ່າທີ່ຢູ່ພະມ້າ ນະ ປັດຈຸບັນນີ້ເນາະ. ສ່ວນຫຼາຍເຂົາຈະເຂົ້າໄປທາງຈາກຊຽງຮຸ່ງຂອງສິບສອງປັນນາຂອງປະເທດຈີນນະ ເຂົ້າໄປຍັງເມືອງລ້າເນາະ. ເມືອງລ້າມັນຈະເປັນເຂດປົກຄອງພິເສດເຂດ 4 ຂອງສະຫະພັນມຽນມານະ. ເຂົາຊິໄປຕັ້ງຖິ່ນຖານຢູ່ຫັ້ນ ແລ້ວກໍມາແຖວຊຽງຕຸງ ແຖວແມ່ນຫຍັງນີ້ເນາະ ມາ ແລ້ວກໍສ່ວນຫຼາຍເນາະ ສ່ວນຫຼາຍອາຂ່າທີ່ຢູ່ປະເທດໄທ ນະ ປັດຈຸບັນນີ້ເນາະ ສ່ວນຫຼາຍກໍອົບພະຍົບຂ້າມມາຈາກ ເມື່ອຮອດພະມ້າແລ້ວເນາະ ພະມ້າກໍບໍ່ມີຄວາມສະຫງົບອີກເນາະ ມີເສິກມີເສືອເນາະ ມີສົງຄາມກັນ ແບບວ່າສົງຄາມກາງເມືອງແມ່ນຫຍັງຫຼາຍໆຢ່າງເນາະ ເຮັດໃຫ້ແບບວ່າບໍ່ມີຄວາມສະຫງົບ ກໍເລີຍວ່າເຂົາກໍອົບພະຍົບເຂົ້າມາປະເທດໄທອີກ ນີ້ອີກສາຍໜຶ່ງ. ແລ້ວກໍອີກຄືສາຍເຮົານີ້ ຄືຕ້ອງຍ້ອນກັບໄປເນາະ ບັນພະບຸລຸດຂອງຂ້ອຍ ສຳລັບຂ້ອຍມັນບໍ່ນານເດີ້ ລຸ້ນປູ່ເນາະ ປູ່ມາແຕ່ຈີນເລີຍເນາະ. ມີເລື່ອງລາວວ່າ ເອື້ອຍຂອງປູ່ຫັ້ນນະ ຫຼືວ່າພີ່ສາວຂອງປູ່ຫັ້ນນະ ມາເອົາຜົວຢູ່ລາວເນາະ ມາເອົາຜົວຢູ່ລາວຕອນປູ່ໄດ້ປະມານ 15 16 ປີນີ້ແຫຼະ ແລ້ວກໍພໍດີມີຫຼານເນາະ ພໍດີເອື້ອຍເພິ່ນມີລູກເກີດມາ ແລ້ວກໍມາເບິ່ງລູກ ມາເອົາລູກ ມາເອົາຫຼານຂອງເພິ່ນຫັ້ນນະ ກໍເລີຍວ່າບໍ່ໄດ້ກັບໄປເລີຍເນາະ. ແລ້ວກໍອ້າຍຂອງປູ່ຫັ້ນນະ ບໍ່ສາມາດມີລູກໄດ້ ກໍເລີຍວ່າລາວຢູ່ຄົນດຽວບໍ່ໄດ້ ຢູ່ປະເທດຈີນເນາະ ກໍເລີຍວ່າອົບພະຍົບມາ. ອັນນີ້ບັນຫາທີໜຶ່ງ. ແລ້ວກໍບັນຫາທີສອງມານີ້ ແຕ່ກ່ອນເນາະ ຈະມີແບບວ່າປະເທດຈີນບໍ່ໄດ້ສະຫງົບເທື່ອເດ້ ມີການປະຕິວັດວັດທະນະທຳແມ່ນຫຍັງ ແລ້ວກໍມີການແບບວ່າມີໂຈນຫໍ້ເຂົາຊິມາປຸ້ນ ຮູ້ວ່າຄອບຄົວໃດມີເຮືອນ ຄອບຄົວໃດມີເງິນມີທອງຫັ້ນນະ ເຂົາຊິມາເປັນແກ້ງ ແລ້ວກໍຊິມາປຸ້ນເອົາເງິນເດ້ ຢູ່ບໍ່ໄດ້ເນາະ ກໍເລີຍວ່າອົບພະຍົບມາ. ປີ 68 ເນາະ ເຮົາມານະ 68 ຕອນນີ້ກະຈັກປີແລ້ວວະ ປີ 1968 ເນາະ ຄ.ສ. ເນາະ ໄດ້ປະມານ 60 70 ປີແລ້ວບໍ ລຸ້ນປູ່ເນາະ ລຸ້ນປູ່ມາ 68 ລະ 78 ອະ ຕອນປູ່ໄດ້ 15 ປີນະ ປີ 68 ແມ່ນແຫຼະ 68 ນະ ມານະ ມາຢູ່ລາວເນາະ ຖືວ່າໄດ້ 60 70 ປີແລ້ວ. ຂ້ອຍເປັນລຸ້ນທີສາມນະ ທີ່ມາຢູ່ປະເທດລາວນີ້ເນາະ ລຸ້ນທີສາມ ປູ່ ແລ້ວກໍພໍ່ ແລ້ວກໍນີ້ເນາະ ນີ້ ແຕ່ວ່າແມ່ນຫຼາຍໆກຸ່ມເນາະ ທີ່ແບບວ່າອົບພະຍົບມາ ກວ່າຊິມາຕັ້ງຖິ່ນຖານຢູ່ລາວ ຢູ່ໄທ ຢູ່ພະມ້າ ຢ່າງທີ່ບອກໄປຫັ້ນລະ ມັນຕ້ອງໃຊ້ເວລາຫຼາຍໆປີ. ກໍເລີຍວ່າມີຄຳຂວັນເນາະ ຫຼືຄຳແບບວ່າທີ່ກ່າວເຖິງ ແບບວ່າພັນລະນາເຖິງແຜ່ນດິນເກີດຂອງຕົວເອງ ຄືຢູ່ປະເທດຈີນນະ ຂອງຊົນເຜົ່າອາຄາເນາະ ຄືລຸ້ນປູ່ລຸ້ນຍ່າເຂົາເລົ່າຕໍ່ໆກັນມາເນາະ ແຜ່ນດິນຕອນນັ້ນນະ ໝູ່ບ້ານຢາແຕະຫັ້ນນະ ຫຼືວ່າແຜ່ນດິນເກີດຂອງຊົນເຜົ່າອາຄາ ຖິ່ນກຳເນີດຂອງອາຄາຫັ້ນລະ ມັນຈະມີ ທຳອິດກໍແບບວ່າຢູ່ເຢັນເປັນສຸກສະຫງົບຫັ້ນລະ ແຕ່ວ່າຫຼັງໆມາ ຈີນນີ້ມີການຕໍ່ສູ້ກັນລະຫວ່າງເຜົ່ານີ້ເຜົ່ານັ້ນ ເຜົ່ານີ້ເຜົ່ານັ້ນນະ ໂອ້ ແຕ່ກີ້ມັນບໍ່ສະຫງົບເນາະ ກໍເລີຍວ່າຖືກຄົນຈີນໄລ່ມາ ໄລ່ມາ ໄລ່ມານະ ມັນບໍ່ມີບ່ອນຢູ່ເດ້ ເພາະວ່າມັນຈະເປັນຊົນເຜົ່ານ້ອຍໆ ຊົນເຜົ່ານ້ອຍໆໜຶ່ງນະ ສ່ວນຫຼາຍຈະເປັນພວກຢູ່ອັນມົນທົນຢູນນານນີ້ ຈະເປັນແບບວ່າຈີນຫໍ້ຫຼາຍກວ່າ ແລ້ວກໍມີເຜົ່າຮັ້ນເນາະ ຊົນເຜົ່າຮັ້ນ ຈີນຮັ້ນຫັ້ນແຫຼະເນາະ ຫຼາຍ ກໍເລີຍວ່າຢູ່ບໍ່ໄດ້ເນາະ ຢູ່ບໍ່ໄດ້ ເຂົາມີການມາປຸ້ນລະດົມ ມີການມາ ຊິວ່າຈັ່ງໃດວະ ມາຍາດເອົາດິນເອົາດອນແມ່ນຫຍັງນະ ກໍເລີຍຢູ່ບໍ່ໄດ້ ກໍເລີຍໜີມາ ໜີມາ ໜີມາ. ເຊື່ອວ່າ ຢ່າງທີ່ບອກໄປລະ ເຊື່ອວ່າກ່ອນຊິມາຮອດແຜ່ນດິນລາວ ແຜ່ນດິນໄທ ແຜ່ນດິນພະມ້າທຸກມື້ນີ້ເນາະ ບັນພະບຸລຸດຂອງເຮົາຕ້ອງໃຊ້ເວລາຫຼາຍໆຮ້ອຍປີເນາະ ເຖິງຈະມາຮອດພີ້. ຢ່າງທີ່ສຳລັບຂ້ອຍນະ ຄູບອຍສາວຄູເຄີຍບອກແລ້ວແມ່ນບໍ່ ວ່າເຄີຍຢູ່ຈັກບ້ານ? ໂອ້ ຫຼາຍບ້ານ ຈົນນັບ ຈົນວ່າບໍ່ຈື່ບ້ານເດ້. ຫ້າຄັ້ງເນາະ ທີ່ອົບພະຍົບ ຕັ້ງແຕ່ຂ້ອຍຈຳຄວາມໄດ້ນະ ຫ້າຄັ້ງ. ອັນນີ້ຄັ້ງທີຫ້າໄດ້ມາຢູ່ພີ້ ອັນນີ້ຈະເປັນຄັ້ງສຸດທ້າຍແລ້ວແຫຼະ. ຄືຄົນອາຄາມັນຈະຍ້າຍກັນ ອີກໜຶ່ງກໍຍ້າຍບ້ານ ອີກໜຶ່ງກໍຍ້າຍບ້ານເນາະ. ມັນມີກັນ ຄືວ່າຄົນຫຼາຍຂຶ້ນ ແລ້ວກໍຕະກຸນນີ້ຫຼາຍຂຶ້ນ ແລ້ວເຂົາກໍຢາກມີບ້ານ ໝູ່ບ້ານຂອງຕົວເອງນະ ກໍເລີຍຍ້າຍໄປບໍ່ຖືກກັນ ປະມານນີ້ນະ. ນີ້ແບບນີ້ແຫຼະເຫດຜົນທີ່ໜ້າຈະອົບພະຍົບມາເລ່ລ່ອນ ເລ່ລ່ອນຈົນມາຮອດພີ້ ມາຮອດຢູ່ລາວ ມາຮອດອັນນີ້ນະ ຂອງບັນພະບຸລຸດອາຄາເນາະ. ນີ້ຄືເລື່ອງລາວຂອງຊົນເຜົ່າອາຄາເນາະ. ເຊື່ອວ່າດຽວຖ້າມື້ໜຶ່ງ ມັນມີເວລາເຮັດພິທີກຳ ຫຼັງຈາກທີ່ມີຄົນຕຸຍແລ້ວ ມີຄົນເສຍໄປແລ້ວເນາະ ກໍຈະມີພິທີກຳເອົາໝໍ ເອົາແມ່ນຫຍັງ ບອກເສັ້ນທາງກັບໄປຍັງອັນປະເທດຈີນປັດຈຸບັນນີ້ແຫຼະ. ໜ້າຈະຢູ່ໃນມົນທົນຢູນານຫັ້ນນະ ເປັນເມືອງໜຶ່ງຂອງມົນທົນຢູນານປັດຈຸບັນເນາະ ຈາແດະ ຈາແດະຫັ້ນນະ. ແລ້ວກໍເຂົາເວົ້າວ່າ ເວລາມີຄົນເສຍຢູ່ລາວ ຢູ່ແມ່ນຫຍັງ ຊົນເຜົ່າອາຄາເສຍເນາະ ຄົນຢູ່ພຸ້ນກໍຈະເຫັນຄົນອັນ ຄົນທາງພີ້ເປັນວິນຍານນະ ຂີ່ມ້າ ຂີ່ງົວ ຂີ່ເອົາໄກ່ ເອົາເປັດ ເອົາໄກ່ ໄດ້ຍິນສຽງມັນຫຍັງມາຕຸ່ມຕາມ ຕຸ່ມຕາມ ເປັນໄດ້ຂີ້ຝຸ່ນວ່ານີ້. ເວລາ ອັນນີ້ຄືເລື່ອງລາວເນາະ ເລື່ອງລາວ. ແລ້ວທຸກມື້ນີ້ມັນຈະມີຮ່ອງຮອຍການໃຊ້ຊີວິດ ແບບວ່າຂອງອາຄາຢູ່ຫັ້ນ ໄດ້ຍິນເຂົາວ່າຈັ່ງຊີ້ເນາະ ແຕ່ເຮົາຍັງໄປບໍ່ເຖິງເທື່ອ. ເຊື່ອວ່າວັນໜຶ່ງ ວັນໜຶ່ງຊິໄປເນາະ. ໝູ່ບ້ານຈາແດະເດີ ເປັນຖິ່ນກຳເນີດຂອງຊົນເຜົ່າອາຄາຢູ່ຫັ້ນເນາະ. ນີ້ ທີ່ຈິງເຮົາເຖິງວ່າບໍ່ມັກຄົນຈີນປານໃດ ບໍ່ມັກນິໄສຄົນຈີນປານໃດກໍຢ່າ ແຕ່ວ່າອັນນີ້ເປັນແຕ່ເຊື້ອສາຍຈີນໝົດ. ອັນນີ້ກໍ ແຕ່ວ່າບໍ່ຮູ້ພາສາຈີນ ບໍ່ຮູ້ພາສາຈີນຫຼາຍ ຮູ້ແຕ່ 你好. ຄືພໍ່ໄມ້ເພິ່ນກໍເປັນ ຄົນຈີນ ຄົນຈີນ ແລ້ວກໍພໍ່ແທ້ໆເພິ່ນກໍເປັນຄົນ ຈີນໄຕ້ຫວັນ ເຊື້ອສາຍຈີນ ຈີນໄຕ້ຫວັນເນາະ. ແມ່ນ ເພາະວ່າປູ່ເພິ່ນທຸກມື້ນີ້ຍັງບໍ່ຮູ້ວ່າຍັງມີຊີວິດຢູ່ບໍ່ ຢູ່ໄຕ້ຫວັນນະ. ແມ່ນ ຢາກຮູ້ຄືກັນ ແຕ່ວ່າ ຍັງຫາບໍ່ເຫັນເທື່ອ ມີແຕ່ຮູບ ມີແຕ່ ບໍ່ສາມາດໄປໄດ້ ມີແຕ່ຮູບ ມີແຕ່ທີ່ຢູ່ເນາະ. ຖ້າວ່າຕອນນີ້ ນະຕອນນີ້ຍັງມີຊີວິດຢູ່ ກໍປະມານ 70 ປາຍ 70 ປາຍ 74 75 ແລ້ວເນາະ ປະມານນັ້ນ ບໍ່ແນ່ໃຈວ່າ. ແລ້ວກໍຂ້ອຍກໍຢ່າງທີ່ບອກໄປຫັ້ນແຫຼະ ສຳລັບຂ້ອຍມາບໍ່ດົນເນາະ ເປັນລຸ້ນທີສາມເນາະ ລຸ້ນທີສາມ ຊ່ວງອັນປີ 2000 ບໍ 2010 ຄັ້ງສຸດທ້າຍທີ່ໄປຢາມບ້ານເກົ່າແມ່ນປີອ້າຍຮຽນ ມ.4 ປີໃດ 2010 11 ນີ້ແຫຼະທີ່ໄປເນາະ ກັບໄປໝູ່ບ້ານເກົ່າຂອງປູ່ນະ ແລ້ວກໍເລີຍບໍ່ໄດ້ ຈີນຫັ້ນນະ ບໍ່ໄດ້ເມືອເລີຍນີ້ ເພາະວ່າປູ່ສອງຄົນກໍເສຍແລ້ວ ຍັງແຕ່ແບບພວກຍາດໆ ຍາດໆນະ ຍາດໆ ແບບວ່າລູກພີ່ລູກນ້ອງເນາະ ຍັງມີຫຼາຍຢູ່ ບໍ່ໄດ້ໄປແລ້ວ. ພໍ່ນີ້ກໍເສຍເນາະ ປູ່ທາງພຸ້ນກໍເສຍໝົດ ກໍເລີຍວ່າບໍ່ໄດ້ໄປ. ຫວັງວ່າໃນມື້ໜຶ່ງຊິກັບໄປຢາມປະເທດຈີນເນາະ ເຖິງຢ່າງທີ່ບອກໄປ ເຖິງວ່າເຮົາບໍ່ຄ່ອຍມັກນິດສາຍຈີນປານໃດ. ໂອເຄ ປະມານນີ້ ເຊື້ອສາຍຈີນອີກ ແລ້ວກໍມີແຕ່ເຊື້ອສາຍຈີນອີກ. ໂອເຄ ປະມານນີ້ທຸກຄົນ ນີ້ຈະເປັນເລື່ອງລາວຂອງອາຄາເນາະ ລາວວ່າ ດຽວຖ້າມື້ໜຶ່ງຂ້ອຍເສຍຊີວິດ ຄືບໍ່ແມ່ນແຕ່ວ່າອັນນີ້ແຫຼະ ບໍ່ແມ່ນເວລາອັນຄົນເຖົ້າຄົນແກ່ຊິຕາຍຫັ້ນນະ ແລ້ວລູກຫຼານຍັງມີຢູ່ນີ້ ຕົວເອງຊິຕາຍແລ້ວ ຕົວເອງຊິໄປຖ້າຢູ່ພຸ້ນນະ ຢູ່ປະເທດຈີນຫັ້ນເນາະ ລໍໃຫ້ລູກຫຼານກັບໄປໃນຕອນຊິຕາຍນະ ວ່າຕົວເອງບໍ່ໄປໃສ ຕົວເອງຊິກັບໄປຢູ່ຫັ້ນຖ້າເດ້. ອັນນີ້ຄືເລື່ອງລາວຂອງອາຄາ ປະມານນີ້.